ເປັນໄດບ່າວໂອ ອັນສຳລັບເຫຼັກກັບໂຕນີ້ ເຈົ້າວ່າໂຕໃດໂອເຄກວ່າ? ອັນນີ້ແມ່ນກວ່າ. ອັນນີ້ບໍ່? ອັນນີ້ແຫຼະເນາະ. ມັນຊິບໍ່ໂຕນກາຍບໍ່ລຸງ? ເອົາວ່າຢ່າບອກອີກຫຍັງ ຢ່າໂຕນກາຍ ຢ້ານນ້ຳກາຍ. ກາຍກາງດິນຍັງຈະເຂົ້າອີກ. ຍຳອອກມາພີ້ແຫຼະ ອອກມານອກພີ້ ສັ້ນໂພດບໍ່? ຍຳອອກມາແລ້ວຍັງຂຶ້ນ ເອົາຂຶ້ນໜ້ອຍໜຶ່ງ. ແມ່ນ ຕັດໂຕນີ້ອີກກໍໄດ້ພໍ່ເອີຍ. ແມ່ນ ບໍ່ຍຳອອກອັນນີ້ ຕັດໄມ້ໂຕນີ້ ຕັດແລ້ວຍົກຂຶ້ນນະນະ ຍົກຂຶ້ນປະມານນັ້ນແຫຼະ. ປະມານນັ້ນນະ. ປະມານນີ້ນີ້ຊິໂອເຄ. ໄປຈວດແຕ່ເຊົ້າແທ້ເພິ່ນນີ້ເນາະ. ໂອ້ ສະບາຍດີ. ຈວດຈ້າດແຕ່ເຊົ້າແທ້ອັນນີ້. ອໍ ທີມງານເພິ່ນນີ້ເນາະ ຢາກໃຫ້ມັນແລ້ວເນາະ. ງານດ່ວນ ງານເລັ່ງ. ງານເລັ່ງ ຄົນບໍ່ເລັ່ງກໍຄືເກົ່າແລ້ວເນາະ. ຄົນກໍຕ້ອງເລັ່ງນຳໃດ໋. ເລັ່ງແຕ່ງານໄດ໋ເນາະ. ມັນຊິເລັ່ງແຕ່ງານໃດ໋. ເອົາ ພີ່ນ້ອງເນາະ ຕອນນີ້ມາຮອດມາຈອດມາເຖິງຄືເກົ່າເນາະ ມາລຸຍວຽກລຸຍງານເດີເນາະ ຢູ່ທີ່ບ້ານນ້ອງແຕເນາະ ບ້ານດົງບັກແງວ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍໄດ້ທັກທາຍສະບາຍດີເນາະ ສະບາຍດີ ແລະ ສະຫວັດດີແມ່ໆ FC ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິເປັນພີ່ນ້ອງທາງໃກ້ທາງໄກ ຫຼືວ່າທາງໃດກໍແລ້ວແຕ່ ພີ່ນ້ອງເອີຍເນາະ ທັກທາຍສະບາຍດີເບິດສູ່ຜູ້ສູ່ຄົນເນາະ. ເອົາ ໃນມື້ນີ້ເວລານີ້ພີ່ນ້ອງເອີຍ ດຽວຊິມາຖ່າຍໃຫ້ FC ເບິ່ງອີກເທື່ອພີ່ນ້ອງເນາະ ຢູ່ທີ່ບ້ານນ້ອງແຕ ຝັງດັກຂົວດັກຫຍັງເນາະ ແລ້ວລະເດີເນາະ ຍັງເຫຼືອແຕ່ໃສ່ຕາໜ່າງພີ່ນ້ອງເນາະ ບາດນີ້ໃສ່ຕາໜ່າງ ແລ້ວກະກ່ອນຊິໃສ່ຕາໜ່າງກະພາກັນເຮັດໂຕນີ້ກ່ອນພີ່ນ້ອງເນາະ ລໍຟັງເບິ່ງອ້າຍໆເນາະ ຄັນໃສ່ຕາໜ່າງນີ້ບໍ່ດົນເດ້ພີ່ນ້ອງເນາະ ແປັບດຽວກໍແລ້ວເນາະ ພາກັນເຮັດຫາງລິນກ່ອນເນາະ ເຮັດຫາງລິນແລ້ວກໍຍັງໂທຫາອ້າຍເພິ່ນເນາະ ໃຫ້ລົງມືເຮັດໄດ້ບໍ່ຕາໜ່າງ ຫຼືວ່າຈັ່ງໃດເນາະ. ເອົາ ດຽວບາດນີ້ມາເບິ່ງນຳກັນພີ່ນ້ອງເອີຍ ກຳລັງຊິຕອກໄມ້ເຮັດຫາງລິນຢູ່ເນາະ ເຮັດບ່ອນຕົງນ້ຳຕົງໃນພີ່ນ້ອງເອີຍ ທາງພໍ່ກຳລັງແທກກຳລັງວັດເບິ່ງຢູ່ທາງນັ້ນເນາະ ນີ້ແຫຼະພາຍໃນບັນຍາກາດກໍໄດ້ເນາະ. ໂອ້ ໂຕ ທີມງານເບົາລີກໍມາແຕ່ເຊົ້າຂະໜາດເນາະເພິ່ນ ໂອ້ ເພິ່ນມາຮອດກ່ອນພີ່ນ້ອງເອີຍ ທາງນີ້ຫາກໍມາຮອດເມື່ອກີ້ນີ້ເນາະ ເພາະບ້ານນ້ອງຫຼ້ານີ້ຊິໄກກວ່າບ້ານເພິ່ນ ໄກກວ່າບ້ານເພິ່ນໜ້ອຍໜຶ່ງເນາະ ໄກເພິ່ນຂຶ້ນໄປອີກ. ເບິ່ງ ໄປທົດສອບລອງເບິ່ງ. ເຮັດໂຕໃດ ເຮັດອັນຫາງລິນກ່ອນເນາະ. ຂ້ອຍຈະຮູ້ວ່າມັນຢູ່ບໍ່ໄດ້ເນາະ. ໄປທົດລອງ ທົດລອງ. ຕີ ຕີ ຕີເລີຍເດີ. ອໍ ໂຕ ສີຍົວນະ ເສື້ອສີສົ້ມຄືກັນເນາະມື້ນີ້ເນາະ. ຕີແປະໄປເລີຍນີ້. ເອົາແປະກັບເອົາສົ່ງພີ່ນ້ອງເອີຍ. ໂອ້ ເອົາໄປໄດ້ຫະ ໄປນີ້ແຫຼະ. ໃສ່ເບິ່ງດູພີ່ນ້ອງເອີຍ ຊວນ FC ມາເບິ່ງດູ. ແບບນີ້ເນາະ. ນີ້ ໃສ່ບ້ານນີ້ມັນລືມເລີຍ. ໃສ່ຕໍ່ເອົາຈັ່ງຊີ້ ນີ້ ນີ້. ຈັ່ງຊັ້ນແຫຼະໄປເອີຍ. ຖືກແລ້ວນັ້ນນະ ນີ້ບໍ່? ເອົາລົງ ເອົາລົງມາພຽງມັນໄວ້ທີຫຼັງນີ້ໄດ້. ເອົາໄປນີ້ ທີ່ໜ້າມັນຢູ່ນີ້ ຕໍ່ໄປນີ້ມັນຊິແໜ້ນກວ່າພີ່ນ້ອງເອີຍເນາະ ແໜ້ນກວ່າແລ້ວກໍໂອເຄກວ່າເນາະ ທົນທານໃສ່ໄມ້. ເອົາຫຼັງມັນພຽງໄມ້ຊະລາຕົວລຸງ ຫຼັງສັງກະສີ ເອົາລົງ ເອົາລົງ ລົງ ນັ້ນແຫຼະ. ທາງນີ້ຊູຄ່ອຍໄປທາງນັ້ນບໍ່? ຄ່ອຍໄດ້ໄປເລີຍເນາະ. ມັນຕ້ອງສູງ ຕ່ຳ ຕ່ຳລົງ ຕ່ຳລົງເລີຍເວີຍ. ຕ່ຳທາງນີ້ບໍ່? ສ່ຳກັນເລີຍ. ລອງເບິ່ງກ່ອນ. ລອງໂລດ ລອງແລ້ວໃສ່ທຽບເອົາ. ຂຶ້ນມາລອງອື່ນ. ບໍ່ຕ້ອງເລີຍເດ້ຕົວນັ້ນ. ອງໂລດ ຕີຢູ່ ໄດ້ແລ້ວເນາະ. ສາມ ສີ່ ສີ່ ມັນຕົກໃສ່ຕົວນີ້ ຮະ ເອົາ ຕົວນີ້ມັນແປງແລ້ວ ຕົວນີ້ຍິງ ໂຕ ພີ່ນ້ອງ ໄປ ດຽວໄປຫາເອົາກຸບໃສ່ກ່ອນ ເຜົາຊິຍົວ ເນາະ ຫາໃສ່ກຸບກ່ອນ ຮ້ອນ ຮ້ອນ. ຕະປູງອກແລ້ວເນາະ. ເອົາໄປຕັດ ຕັດໄດ້ສອງໂຕກັນນີ້ ປຽກເອົາ. ນ້ອງຈ້ອຍ ນ້ອງເກີດທອງບໍ່ໄດ້ມາເດ້ພີ່ນ້ອງເນາະ ມື້ນີ້ ນ້ອງເກີດທອງເພິ່ນອອກໄປນາ ມາແຕ່ແປະບໍ່ສົງ. ແຈກມາ. ກ້ວຍ ຂາດບໍ່? ອໍ ຕ້ອງສະບາຍດີ. ໂອ້ ມາແຕ່ເຊົ້າອີ່ຫຼີເນາະ ມາກໍ ມາແຕ່ເຊົ້າ ເອີ ເຈົ້າແລ້ວ ທີມງານເຈົ້າແລ້ວ. ແມ່ນ ຍັງມີວຽກຫຼາຍຢູ່ເດ້ ຂ້ອຍຕ້ອງລຸຍ. ມາຮອດບໍ່ໄດ້ເຫັນເພິ່ນຕະຫຼອດ ພີ່ນ້ອງ ຊຸມື້ ມາກ່ອນໝູ່. ຊ່າງວຽງພາໄປໄຖຕາກ້າໄດ້ ຍັງບໍ່ໄດ້ກ້າເດ້ນ້ອງຫຼາຍ. ໂອ້ ຍັງບໍ່ທັນເຮັດກ້າບໍ່? ຍັງ ມັນຊິບໍ່ ໝູ່ໄດ້ດຳເດ້. ທາງນີ້ຫາກະລົງ ເຮັດ ຫວ່ານໄປຊັ້ນແຫຼະ ຫວ່ານຕາກແດດຊ້ຳ ກ້າກໍໄດ້. ເຮັດຫາງລີນບໍ່ນີ້? ແມ່ນ ໃສ່ຫາງລີນກ່ອນ. ເບິ່ງຫາງລີນກ່ອນເນາະ. ຫາງລີນແລ້ວຍັງຄ່ອຍໜິ່ງຕາໜ່າງ. ເຮັດໄປ ເອີ. ເນາະ. ລຸງ ຂາດເລີຍເຫຼືອ? ຂາດເລີຍ. ຕັດດີລະ. ຕໍ່ໄວ້ນັ້ນຄືດຽວເບິດແລ້ວເນາະພໍ່? ແບບນັ້ນເບິດ. ເອົາສອງອັນບໍ່? ເອົາໂລດ ເອົາໂລດ ຕັດເລີຍ ບັກ ບັກ ບັກ. ເອົາໄປໃຫ້ຊ່າງໄໝ? ເອົາປະມານ 30. ມັນແໜ້ນກວ່າເຫຼັກ ໂອ້ ຕຳທາງນີ້ ໂອ້ ເປັນໄດເບົາ? ອັນສຳລັບເຫຼັກກັບໂຕນີ້ ເຈົ້າວ່າໂຕໃດໂອເຄກວ່າ? ອັນນີ້ແໜ້ນກວ່າ. ອັນນີ້ບໍ່? ອັນນີ້ແຫຼະເນາະ. ມັນຊິບໍ່ໂຕນກາຍບໍ່ລຸງ? ເອົາວ່າຍາມອອກອີກຫຍັງ? ຍາມໂຕນກາຍ ຢ້ານນ້ຳກາຍ. ກາຍກາງຍັງຈະເຂົ້າອີກ. ຍາມອອກມາພີ້ແຫຼະ ອອກມານອກພີ້ ສັ້ນໂພດບໍ່? ຍາມອອກມາແລ້ວຍັງຂຶ້ນເນາະ ຂຶ້ນໜ້ອຍໜຶ່ງເນາະ. ແມ່ນ ຕັດໂຕນີ້ອີກກໍໄດ້ພໍ່ເອີຍ. ແມ່ນ ບໍ່ຍາມອອກອັນນີ້ຕັດໄມ້ໂຕນີ້ ຕັດແລ້ວຍົກຂຶ້ນນະນະ ຍົກຂຶ້ນປະມານນັ້ນແຫຼະ. ເອີ ປະມານນັ້ນນະ. ປະມານນີ້ນີ້ຊິໂອເຄ ມັນຈັ່ງຢູ່ເລີຍ ກໍວ່າມັນຕ່ຳໂພດອັນ. ເອີ ຢ້ານນ້ຳກະໄຫຼກາຍ. ແມ່ນ ມັນໂຕນໂພດເນາະ ມັນໂຕນລົງມາລຸ່ມໂພດ. ເຮົາກຳລັງຊິເຮັດຕົວດຽວນີ້ ມັນໂຕນລົງມາໂພດ. ເຮັດຕົວດຽວເນາະ. ຕ້ອງຕັດສັ້ນເຂົ້າອີກເນາະ. ປະມານນັ້ນແຫຼະ ຄັນປະມານນັ້ນຊິໂອເຄ. ມາ ງັດ ງັດອອກເລີຍ. ງັດອອກໂລດ. ຕັດອີກ ຕັດສອງທີສອງ. ຕັດຕົວນີ້ບໍ່? ເອີ. ມາ ພີ່ນ້ອງ ດຽວມາເບິ່ງທີມງານຊ່າງວຽງເພິ່ນກ່ອນ ທາງນີ້. ໄປຈວດແຕ່ເຊົ້າແທ້ເພິ່ນນີ້ເນາະ. ໂອ້ ສະບາຍດີ. ຈວດຈ້າດແຕ່ເຊົ້າແທ້ອັນນີ້. ເອີ ອໍ ທີມງານເພິ່ນນີ້ເນາະ. ຢາກໃຫ້ມັນແລ້ວເນາະ. ງານດ່ວນ ງານເລັ່ງ. ງານເລັ່ງ ຄົນບໍ່ເລັ່ງກໍຄືເກົ່າແລ້ວເນາະ. ຄົນກໍຕ້ອງເລັ່ງນຳໃດ໋. ເລັ່ງແຕ່ງານເດ້ເນາະ. ມັນຊິເລັ່ງແຕ່ງານໃດ໋. ຄົນກໍຕ້ອງເລັ່ງນຳ. ມັນໃກ້ຍາມນາແລ້ວເດ້ ໃຜກໍຟ້າວໃສ່ໄຮ່ໃສ່ນາແຫຼະ ລົງກ້າລົງຫຍັງແຫຼະເນາະ ໃຜກໍໄດ້. ແກ້ວລາວກໍຢາກຢູ່ເຮືອນໃໝ່ຄືກັນເດ້. ໂອ້ ເຈົ້າຂອງລາວກໍຢາກຢູ່ແລ້ວເນາະ. ຍາມຝົນແລ້ວເດ້. ບ່ອນນີ້ຊິເປັນຈຸດບ່ອນດັງໄຟ ຕາເບິ່ງເນາະ ເຮືອນຄົວເນາະ ໂຕນີ້ ບ່ອນດັງຟືນດັງໄຟ ເນາະ. ປິດຄັກແນ່ດີດອກເນາະ. ອໍ ເນາະ ເຫັນບໍ່ ປາແກ້ວຖາມ ບໍ່ບອດມາຄືບໍ່ຍິ້ມມື້ນີ້ລາວວ່າ. ເອີ ຍັງທັນໄດ້ຍິ້ມເນາະ. ໂອ້ ຍັງທັນໄດ້ຍິ້ມລາວ. ທາງວົງກົບ ວົງກົບ ຢາຍສອກຢາຍເຊັນທາງນີ້. ແໜ້ນໜາຄັກອີ່ຫຼີເນາະ. ທົດສອບງານເພິ່ນກ່ອນ ເປັນຕາແໜ້ນຄັກຢູ່ດອກ. ໂຕນີ້ເດ້ຊະ ຕັ້ງໝ່ອງໃດ? ອໍ ຕັ້ງໝ່ອງນີ້. ເອີ ຕັ້ງໃນນີ້ເດ້. ອໍ ເຮັດຫຼາຍດີເນາະ. ຕັ້ງອອກ ຕັ້ງອອກຕັ້ງເຂົ້າ ໂອ້ຍ ຫຼາຍ. ນີ້ແຫຼະ ນີ້ ໂອ້ ເຫຼັກຕັດກໍແຂ້ວໃຫຍ່ໂພດ. ຮະ? ເຫຼັກຕັດແຂ້ວໃຫຍ່ໂພດ ຕັດຍາກ. ຢາກໜີບ. ເອີ ມັນໜີບເດ້ ເຈົ້າ ມັນງັດກັບໂຕນີ້ ເຈົ້າ ມັນງັດກັບໂຕນີ້. ເຈົ້າຮອງສ່ວນໜຶ່ງກໍໄດ້ ໃຫ້ມັນສູງໆ ມັນຈັ່ງບໍ່ໜີບ. ໃຫ້ມັນສູງພຸ້ນລະ. ເອີ ມັນສ່ຳກັນເດ້ ມັນໜີບ. ໂອ້ ຕ້ອງຮອງຂຶ້ນອີກ. ໂອເຄ ຕັດໂລດບາດ. ເຈົ້າໃຫ້ອ້າຍຫຼ້າບອກວ່າເດ ເອີ ຊື້ຊ່າງເພິ່ນເດ້ ນ້ອຍລະ. ຊ່າງມາກວ່າ 30 ປີ 30 ປີ 3 ປີດຽວເລີຍຂ້ອຍ ໄດ້ ລົງ ໂຍກລົດລົງ. ແບບນີ້ ແອັດໜ້າ ຮຽບຮ້ອຍບາດ ຂາດ ໂອເຄ. ຝົນຕົກພີ່ນ້ອງເອີຍເນາະ ມື້ວານນີ້ບັນຍາກາດກໍໄດ້ ເອົ້າ ແຕ່ເຊົ້າບາດນີ້ ມື້ນີ້ ເອົ້າ ຮ້ອນແລ້ວມື້ນີ້. ໄປດູອັນກັບຊ່າງຄົນລວຍເຂົາເຮັດນຳ ມີແຕ່ຄົນບໍ່ມີນະຍັງເຮັດນຳ. ມາເບິ່ງສູດເຮັດຫາງລິນກ່ອນພີ່ນ້ອງ. ຍັງຖືວ່າອຸດສາຫະມັນຄັກເນາະ ເອົາໄປເຮັດຢູ່ນາເຮົາກໍມີເດ້ນີ້. ເອົາໂຕນັ້ນເປັນແບບກ່ອນບໍ່? ໂອເຄ ເອີ ສ່ຳນີ້ຊິໂອເຄຢູ່. ຕອກບໍ່ໄດ້. ຮະ? ຕອກບໍ່ໄດ້ບໍ່? ເອີເນາະ ຕອກບໍ່ໄດ້ ວ່າຢູ່ໃດ ຕອກບໍ່ໄດ້. ແມ່ນ ເຮົາຕອກໂຕນີ້ແລ້ວກ່ອນ ເຮົາຍັງຕອກໂຕນີ້. ເອີ. ຕິດສັງກະສີເດ້. ເຂົາຕີເຕົາໄດ້ ເຂົາມາຕີໂຕນັ້ນເດ້ ມັນ ຕິດສັງກະສີເດ້. ນີ້ເຈົ້າ ເຫຼັກຕະປູຍັບຢູ່ລຸ່ມກໍໄດ້ບໍ່ຊົງ? ມັນຍາວຢູ່ ສົ້ນຊິ ອັນນີ້ຊິຫົວນີ້ ມັນຈະຕອກຢູ່ລຸ່ມນີ້ກໍໄດ້ ມັນ ເພິ່ນຢາກໃຫ້ມັນຂຶ້ນເທິງພີ້ເດ້. ຮະ? ຢາກໃຫ້ມັນແຂງແຮງ. ເອີ ຕອກບໍ່ໄດ້ເນາະ. ຍານນີ້ໄດ້ ຄືກາຊ່ຳກີ້ນີ້ແຫຼະ ຄັນຍານ. ໂອ້ ບໍ່ຄືແລ້ວ ມັນກໍສັ່ນຂຶ້ນຢູ່ເດ້. ບໍ່ຄືແລ້ວ. ເອີ ບໍ່ຄືແລ້ວ ມັນຕັດແລ້ວເດ້. ເອີ ສ່ຳນັ້ນ. ເຮັດ ບັດນີ້ຫັ້ນ ໂຕຢູ່ນອກ ຕ້ອງຕັດມັນ. ເບິ່ງດູ ໂອເຄ ເອີ ສອດຊັ້ນ ຫັ້ນເດ້ ຮະ. ໂອເຄ ມັນຈະໄດ້ແລ້ວສ່ຳນີ້. ໂອເຄຢູ່ ເພາະວ່າໂອເຄ ເຮົາເອົາສູງຂຶ້ນ ສູງຂຶ້ນເດ້. ແມ່ນແຫຼະ ເຮົາເອົາທາງນີ້ຕ່ຳເນາະ ທາງພຸ້ນຊິເລາະໆຂຶ້ນຈັກໜ້ອຍ. ແມ່ນແຫຼະ. ຕົວນີ້ຊັ້ນ ຕົວລຸ່ມນີ້ຊັ້ນ ຢ່າມັນບິດຄືວ່າແຫຼະ. ນ້ຳຄຸມາແບະ ຄຸມາ ນ້ຳມາລອງເບິ່ງ. ລອງບໍ່? ຕ້ອງທົດລອງໄດ້ໄປ. ເອົາໄປໄວ້ ເອົາໄວ້ນີ້ ຕົວນີ້ເດ້ ເອົາໄດ້ປາດແລ້ວ ເອົາຕົວນີ້ໄປປາດ ຕົວນັ້ນປາດໄວ້ຂ້າງລ່າງ. ເອົາໃສ່ ກຳລັງວາງແຜນເຮັດຢູ່ພີ່ນ້ອງເອີຍເນາະ. ເຮັດຫຍັງກໍຕ້ອງມີການວາງແຜນຄັກແນ່ ງານມັນຈັ່ງຊິໄດ້ອອກມາງາມເນາະ. ແລ້ວກໍຊິໄດ້ຕາມແບບທີ່ເຮົາຢາກໄດ້. ຕີຕ່ຳລົງກ່ອນເນາະ. ຄົນອື່ນຊິບໍ່ກະເດຍກະດໍມາເນາະ. ແຕ່ວ່າແລ້ວຍາມຝົນຕົກແລ້ວເຮົາຍັງມາເບິ່ງ. ອໍ ມັນເປັນໂຊນນີ້ແຫຼະ ເວົ້າເອົາຕົວຍາວໃສ່ລອງເບິ່ງ ເອົາຕົວຍາວໃສ່ນີ້ ຍິງນັອດໃສ່ເລີຍ. ເອີ ທົດລອງກ່ອນ. ອອກເລີຍ ຕົວສັ້ນໄປຕໍ່ຢູ່ພຸ້ນ ເອົາຕົວຍາວເລີຍໃສ່. ເອີ ໃສ່ເລີຍ ໃສ່ຍິງໃສ່ໃບສະຫຼາກໄປເລີຍແຫຼະ. ແລ້ວເຮົາປາດເອົາ ປາດໄມ້ດີອອກມາເອົາກັນ ປາດເສັ້ນສະຫຼາກແລ້ວ. ສູ້ຊິແລ້ວພີ່ນ້ອງເອີຍ ເຮັດຫຍັງກໍໄດ້ເນາະ ງານເກັບປອກແປກໄປ. ມັນກະເຢັນໆ. ທົດລອງໃສ່ເບິ່ງກ່ອນເນາະ ໃສ່ຕົວຍາວເລີຍນີ້. ຄ່ອຍໆໄດ້ ບາດມືບາດຕີນກັນໄດ້. ເຮັດ ເລີຍ ຖອຍໄປເລີຍ ແປະ ຖອຍໄປເລີຍ. ພໍດີ ສຸດບໍ່? ບໍ່ສຸດຊ້ຳເນາະ. ຕໍ່ເອົາບໍ່? ມີເຊື່ອມຕໍ່ຢູ່ບໍ່? ສຸກມາເລີຍ ສຸກມາເລີຍແປະ ມາເລີຍ. ຍົກຂຶ້ນ ຍົກຂຶ້ນ. ໂອເຄ ແບບນີ້ແຫຼະ. ເອີ ບໍ່ ມັນ ແລ້ວ ຄຸມແຜ່ນສະຫຼາກເລີຍ. ລີບເຂົ້າແຮງບິດເລີຍ. ເອົາມາລຸມກັບພີ້ແຫຼະ ມັນກໍປີໃດ ບິດເລີຍ. ຝົນນະຊີວິດເບິ່ງ ບິດເລີຍ. ໄປປ່ຽນໄມ້ໃໝ່ຕົວເນາະ. ເຮົາປ່ຽນຕົວນີ້ ເຮົາປ່ຽນໄມ້ຕົວລຸ່ມນີ້ ໄມ້ຫ່າງເກາະນີ້. ເອົາລົງ ໄມ້ຕົວລຸ່ມມັນສູງໂພດ ມັນຊັນ. ມັນສັ່ນໂພດ. ເອົາໃໝ່ ແທກວັດໃໝ່ກ່ອນ. ໄວ້ເທົ່ານັ້ນກໍໄດ້ ປະໂລດ. ເບິ່ງໄຟນຳພໍ່ບ້ານ ນີ້ບໍ່ໃຫ້ສຽບເນາະ. ປາດໄປແລ້ວ ປ່ຽນຕົວຍາວອອກມາ ປ່ຽນຕົວນີ້ລະ ຕີຕົວຍາວບໍ່? ປ່ຽນໃໝ່ຕົວນີ້ ຍາວອອກປະມານ 5 ເຊັນກໍໄດ້. ໄປຊະພີ່ນ້ອງ ໂອເຄ ໂອເຄ ສຳລັບຄລິບນີ້ດຽວອາດຊິຂໍຕົວລາໄປກ່ອນເນາະ ແລ້ວກໍຢູ່ດີມີແຮງເບິດສູ່ຜູ້ຄົນ ຫຼືວ່າເນາະ ຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ຫຼາຍໆເດີເນາະ ທີ່ຊ່ວຍເຫຼືອທາງນ້ອງແຕ່ຕະຫຼອດມາເນາະ ຂໍໃຫ້ທາງຜູ້ໃຫຍ່ໃຈດີເນາະ ຂໍໃຫ້ຢູ່ດີມີແຮງ ສຸກກາຍສະບາຍໃຈ ຂໍໃຫ້ຈະເລີນໃນໜ້າທີ່ການງານເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມພອນປາດຖະໜາເດີເນາະ. ເອົາ ສາທຸພີ່ນ້ອງເອີຍ. ໄປ ສຳລັບຄລິບນີ້ກໍດຽວນ້ອງຫຼ້າຊິຂໍຕົວລາໄປກ່ອນພີ່ນ້ອງເນາະ. ໂດຍ ສະບາຍດີ ບາຍບາຍ.